າເຖິງເວທີແຂວງຊຽງຂວາງ, ແຂວງອັດຕະປືສົ່ງຄະນະນຳ ຜູ້ຝຶກ ແລະ ນັກກິລາເຂົ້າຮ່ວມ 312 ທ່ານ, ຍິງ 87 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ຍິນດີຕ້ອນຮັບຄະນະນຳຜູ້ຝຶກ ແລະ ນັກກິລາແຂວງອຸດົມໄຊ ນຳໂດຍຊຽງຂວາງ ແຂວງອຸດົມໄຊ ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ຍິນດີຕ້ອນຮັບຄະນະນຳຜູ້ຝຶກ ແລະ ນັກກິລາຈາກແຂວງຫົວພັນ ນຳໂດຍທ່ານ ສົມເພັດ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ຄຳຫັກ ຄຳມຸງຄຸນ ນັກກິລາໝາກແລ່ ເຈົ້າຂອງໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ, ແຂວງຫົວພັນ ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ 159 ທ່ານ, ຍິງ 35 ທ່ານ, ເຂົ້າຮ່ວມແຂ່ງຂັນເກົ້າປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳຜູ້ຝຶກ ແລະ ນັກກິລາແຂວງຫຼວງນ້ຳທາ ນຳໂດຍທ່ານ ທອງສອນ ອາປາສຸກ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ຄຳສຸກລີ ນັກກິລາໝາກຂ່າງ ເຈົ້າຂອງສອງຫຼຽນຄຳຈາກລາຍການຄູ່ຊາຍ ແລະ ຄູ່ປະສົມຍິງຊາຍ ໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຫຼວງນ້ຳທາ ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ 205 ທ່ານ, ຍິງ 49 ທ່ານ, ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນ 16 ປະເພດກິລາ. ຍິນດີຕ້ອນຮັບຄະນະນຳຜູ້ຝຶກ ແລະ ນັກກິລາຈາກແຂວງຫຼວງພະບາງ ນຳໂດຍທ່ານ ທະນະກອນ ວໍລະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ວອນລີ ເນົາຊົງ ນັກກິລາໜ້າເກັກ ເຈົ້າຂອງໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ໜຶ່ງຫຼຽນຄຳ, ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຫຼວງພະບາງ ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ 400 ທ່ານ, ຍິງ 85 ທ່ານ, ເຂົ້າຮ່ວມແຂ່ງຂັນ 21 ປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳຜູ້ຝຶກ ແລະ ນັກກິລານະຄອນຫຼວງວຽງຈັນເຈົ້າພາບ ນຳໂດຍທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຖືທຸງໂດຍນາງ ມັດ ທິນມະນາວ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນະຄອນຫຼວງວຽງຈັນ ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ 785 ທ່ານ, ຍິງ 299 ທ່ານ, ເຂົ້າຮ່ວມແຂ່ງຂັນ 33 ປະເພດກິລາ. ພິເສດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ກຳນົດເອົານົກຍູງເປັນສັດນຳໂຊກ ທີ່ສະແດງເຖິງຄວາມມີນ້ຳໃຈນັກກິລາ, ຄວາມເປັນເລີດ, ຄວາມສາມັກຄີ, ຄວາມຫວັງ, ຄວາມພາກພູມໃຈທາງດ້ານວັດທະນະທຳ ແລະ ປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນຂອງປະເທດລາວ ກໍຄືນະຄອນຫຼວງວຽງຈັນ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025 ຫຼື ນະຄອນຫຼວງວຽງຈັນເກມ. ຍິນດີຕ້ອນຮັບກ້ອນກຳລັງເຍົາວະຊົນທັນວາ. ເຍົາວະຊົນແມ່ນອົງການຈັດຕັ້ງມະຫາຊົນ ໄດ້ຖືເປັນບຸລິມະສິດໃນການກໍ່ສ້າງ, ທະນຸບຳລຸງ ແລະ ສຶກສາອົບຮົມກຳລັງເຍົາວະຊົນ ເພື່ອໃຫ້ກາຍເປັນຄົນລຸ້ນໃໝ່, ເປັນໄວໜຸ່ມທີ່ຫ້າວຫັນຂອງຊາດ, ປະກອບມີຈຳນວນຄົນ 70 ນ້ອງ. Anti-Doping Code ແລະ ພາຍໃຕ້ສົນທິສັນຍາວ່າດ້ວຍການສ້າງເສດສານຕ້ອງຫ້າມໃນນັກກິລາ ເພື່ອເປັນການກວດ ແລະ ໂຄສະນາເຜີຍແຜ່ວຽກງານຕ້ານ